ຂ້າພະເຈົ້າ ບອບບີ້ ອິນທະຈັກເນາະ ຈະມາແນະນຳທຸລະກິດທີ່ມີຊື່ວ່າ ອິນດຣີມເນາະ ສຳລັບພີ່ໆນ້ອງໆ ຫຼືວ່າໝູ່ເພື່ອນທຸກຄົນເນາະ ທາງ ສປປ ລາວເຮົາ ເປັນໂອກາດດີທີ່ສຸດເນາະ ສຳລັບປີ 2020 ນີ້ ພີ່ໆນ້ອງໆເຮົາຈະໄດ້ຮູ້ຈັກກ່ຽວກັບບໍລິສັດອິນດຣີມເນາະ ເພາະວ່າເພິ່ນຈະມາເປີດສາຂາຢູ່ທີ່ນະຄອນຫຼວງວຽງຈັນໃນໄວໆນີ້. ຖ້າຜູ້ໃດກຳລັງສຶກສາກ່ຽວກັບບໍລິສັດອິນດຣີມ ຫຼື ສົນໃຈເນາະ ຢາກເຂົ້າຮ່ວມ, ຕອນນີ້ເປັນໂອກາດດີທີ່ສຸດເນາະ ທີ່ເຮົາຈະໄດ້ເປັນຕົ້ນສາຍຂອງ ສປປ ລາວ. ໃຜທີ່ກຳລັງສຶກສາ ຫຼືວ່າຫາຂໍ້ມູນຢູ່ເນາະ ກ່ຽວກັບບໍລິສັດອິນດຣີມ ວ່າມັນເປັນບໍລິສັດແບບໃດເນາະ ເຮົາຕ້ອງເຮັດຈັ່ງໃດເນາະ. ສຳລັບມື້ນີ້ຂ້າພະເຈົ້າຈະມາແນະນຳໃຫ້ຟັງແບບຄ່າວໆກ່ອນເນາະ ແນະນຳເບື້ອງຕົ້ນວ່າບໍລິສັດອິນດຣີມເຮົາເຮັດທຸລະກິດໃນຮູບແບບໃດເນາະ ແລະ ທີ່ສຳຄັນເຮົາຕ້ອງເຮັດແນວໃດເນາະ. ສຳລັບບໍລິສັດອິນດຣີມເອງ ກະມີຊື່ໂປຣເຈັກຢູ່ຕອນນີ້ວ່າໂປຣເຈັກປົດໜີ້ເນາະ ກະຕາມແຜນທຸລະກິດເພິ່ນເລີຍເນາະ. ສຳລັບຄົນທີ່ເຂົ້າມາກໍຕ້ອງເຂົ້າມາເພື່ອຢາກມີລາຍໄດ້ ເພື່ອເອົາໄປປົດໜີ້ເນາະ ຫຼືຄົນທີ່ບໍ່ມີໜີ້ກະເອົາໄປສ້າງຖານະເນາະ ບໍ່ວ່າຊິເປັນຖານະທາງບ້ານ ຫຼືວ່າຖານະທາງຄອບຄົວເຈົ້າຂອງກໍດີເນາະ. ສຳລັບໃຜທີ່ກຳລັງມອງຫາທຸລະກິດເສີມ ຫຼືວ່າຢາກມີລາຍໄດ້ເສີມເນາະ ກະໃຫ້ຮີບເຂົ້າມາເນາະ ຢູ່ໃນບໍລິສັດອິນດຣີມເຮົາຕອນນີ້ ເພາະວ່າຈະເປັນໂອກາດດີຫຼາຍໆ ທີ່ທຸກຄົນຈະໄດ້ເປັນຕົ້ນສາຍຂອງ ສປປ ລາວ ເພາະວ່າຕອນນີ້ເອງຢູ່ທີ່ປະເທດລາວເຮົາກໍບໍ່ທັນໄດ້ມີຄົນທີ່ຮູ້ຫຼາຍປານໃດເນາະ ກ່ຽວກັບບໍລິສັດອິນດຣີມ. ກະມື້ນີ້ເນາະ ສຳລັບໃຜທີ່ໄດ້ເຫັນຄລິບນີ້ຂອງຂ້າພະເຈົ້າແລ້ວ ຢາກໃຫ້ລອງສຶກສາ ແລ້ວກະຮີບຕັດສິນໃຈເບິ່ງເນາະ ເພາະວ່າບໍລິສັດອິນດຣີມເຮົາເປັນບໍລິສັດທີ່ເປີດໂຕມາກຳລັງໄດ້ປີປາຍເອງເນາະ ເປີດໂຕມາບໍ່ດົນ ເປັນບໍລິສັດທີ່ເຮັດງ່າຍເນາະ ແລ້ວກະລາຍໄດ້ຫຼາຍເນາະ ສາມາດເອົາໄປປົດໜີ້ໄດ້ເນາະ ງ່າຍໆເນາະ ເຮັດງ່າຍໆ. ສຳລັບທຸລະກິດອິນດຣີມເຮົາ ຂໍແຕ່ທຸກຄົນທີ່ຢາກມີລາຍໄດ້ເນາະ ເລີ່ມຕົ້ນໂດຍການເຂົ້າມາສະໝັກເປັນສະມາຊິກກັບບໍລິສັດອິນດຣີມເນາະ ມັນກະຈະມີໃຫ້ເລືອກແພັກເກດຢູ່ເນາະ ແຕ່ລະແພັກເກດທີ່ເຮົາຈະມີລາຍໄດ້ກັບບໍລິສັດເນາະ ເປັນການລົງທຶນເທື່ອດຽວເນາະ ບໍ່ໄດ້ລົງທຶນຊັບຊ້ອນເນາະ ມີແຕ່ການສະໝັກມາເປັນສະມາຊິກແລ້ວ ລົງທຶນໄປແລ້ວກະຄືມີແຕ່ລໍຮັບລາຍໄດ້ຢ່າງດຽວເນາະ ເພາະວ່າເຮົາສະໝັກເຂົ້າມາແລ້ວ ທຸກຄົນໃນທີ່ເປັນສະມາຊິກອິນດຣີມມີໜ້າທີ່ດຽວກໍຄືປະຊາສຳພັນເນາະ ປະຊາສຳພັນແຄ່ສອງຄົນເນາະ ປະຊາສຳພັນແຄ່ສອງຄົນເຂົ້າມາເປັນສະມາຊິກຂອງອິນດຣີມ. ບໍລິສັດເຮົາເຮັດງານໃນຮູບແບບນີ້ໄປຕະຫຼອດເນາະ ເພາະວ່າເປັນບໍລິສັດຂະຫຍາຍການຕະຫຼາດໂຄງຂ່າຍເນາະ ທຸກຄົນທີ່ເຂົ້າມາສະໝັກກະຊິມີໜ້າທີ່ດຽວກັນເນາະ ບໍ່ຕ້ອງເຮັດຫຍັງໃຫ້ມັນຫຍຸ້ງຍາກ ບໍ່ຕ້ອງໄປຂາຍ ບໍ່ຕ້ອງໄປສະຕັອກສິນຄ້າ ບໍ່ຕ້ອງໄປພຣີເຊັນສິນຄ້າເນາະ ມີແຕ່ເຮັດຢ່າງດຽວກໍຄືແນະນຳປະຊາສຳພັນສອງຄົນ ເອົາຄົນທີ່ພ້ອມເນາະ ຄົນທີ່ພ້ອມຄິດວ່າຢາກມີລາຍໄດ້ເສີມ ແລ້ວກະສາມາດເຮັດໄດ້ໃນການແນະນຳສອງຄົນເຂົ້າມາເນາະ. ໂຕນີ້ຖ້າວ່າໃຜເຮັດໄດ້ ສະບາຍເລີຍສຳລັບງານຂອງທຸລະກິດທີ່ມີຊື່ວ່າອິນດຣີມນີ້ເນາະ. ຖ້າວ່າຜູ້ໃດສົນໃຈ ຫຼືວ່າສຶກສາຂໍ້ມູນຢູ່ເນາະ ຫຼືວ່າຢາກຮູ້ຂໍ້ມູນເພີ່ມເຕີມ ໃຫ້ຕິດຕໍ່ເຂົ້າມາຫາຂ້າພະເຈົ້າໄດ້ເນາະ ຂ້າພະເຈົ້າຈະໄດ້ອະທິບາຍໃຫ້ລະອຽດກວ່ານີ້ເນາະ ວ່າມັນຊິມີລາຍໄດ້ແບບໃດເນາະ ເຮົາເຮັດຈັ່ງຊີ້ແລ້ວ ແນະນຳເຂົ້າມາແລ້ວຊິໄດ້ລາຍໄດ້ແບບໃດເນາະ ກະຂ້າພະເຈົ້າຊິອະທິບາຍເພີ່ມເຕີມເນາະ. ສຳລັບຕອນນີ້ ມື້ນີ້ເນາະ ໃນຄລິບນີ້ ຂ້າພະເຈົ້າຊິມາເວົ້າແບບລວບລັດກ່ອນເນາະ ເພາະວ່າທຸກຄົນທີ່ແນະນຳເຂົ້າມາເນາະ ໂຟກັສແຄ່ສອງຄົນເທົ່ານັ້ນເນາະ ແນະນຳເຂົ້າມາ ບໍລິສັດກໍຈະຈັບຄູ່ໃຫ້ເປັນລາຍໄດ້ເນາະ ເປັນລາຍໄດ້ໃນແບບຕ່ຳສຸດຂອງບໍລິສັດອິນດຣີມເຮົາກໍຄູ່ໜຶ່ງ 400 ບາດເນາະ ແລະ ທຸກຄົນທີ່ເຂົ້າມາກໍມີໜ້າທີ່ດຽວກັນຄືກັນ ກໍຄືໄປແນະນຳປະຊາສຳພັນສອງຄົນເນາະ ແລະ ມັນກໍຈະເປັນແບບນີ້ຕະຫຼອດໄປເນາະ ມັນກໍຈະເປັນແບບນີ້ເລື້ອຍໄປເນາະ. ເພາະສະນັ້ນ ຄົນທີ່ເຂົ້າມາກ່ອນຈະມີໂອກາດ ເພາະວ່າແມ່ນຫຍັງ? ເພາະວ່າເຮົາເຂົ້າມາກ່ອນ ເຮົາໄປແນະນຳແລ້ວສອງຄົນ ກໍຄືຈົບໜ້າທີ່ເຮົາແລ້ວ ມີແຕ່ເຮົາໄປຊ່ອຍເຫຼືອທີມງານ ທີມງານທີ່ເຂົາເຂົ້າມາ ເຮົາກໍໄປແນະນຳຂອງເຂົາເອງສອງຄົນ. ທຸກຄົນທີ່ເຂົ້າມາກໍມີໜ້າທີ່ຄືກັນ ເພາະວ່າເຮົາເວົ້າແຜນໃຫ້ລະອຽດແລ້ວວ່າສະໝັກເຂົ້າມາມີໜ້າທີ່ດຽວຄືສອງຄົນ ທຸກຄົນໂຟກັສແຄ່ສອງຄົນ ບໍ່ຕ້ອງໄປໂຟກັສຢ່າງອື່ນເນາະ ເພາະວ່າເຮົາບໍ່ໄດ້ຂາຍສິນຄ້າ. ເຮົາບໍ່ໄດ້ໄປຊື້ຂອງມາສະຕັອກ ນຶກອອກບໍ່? ເຮົາມີແຄ່ສະໝັກເຂົ້າມາແລ້ວໄປແນະນຳບອກຕໍ່ແຄ່ສອງຄົນເນາະ ກ່ຽວກັບບໍລິສັດອິນດີມເນາະ. ແຄ່ນີ້ ເຮົາເຂົ້າມາກ່ອນມື້ນີ້ ມີຄົນເຂົ້າມາ ເຂົາໂຟກັສໄປເລື້ອຍໆ ລາຍໄດ້ມັນຈະເກີດຂຶ້ນທຸກວັນ. ໂຕນີ້ເກີດຂຶ້ນທຸກວັນໃນການທີ່ສະມາຊິກທີ່ເຂົ້າມາແລ້ວໄປໂຟກັສຂອງເຈົ້າຂອງແຄ່ສອງຄົນເທົ່ານັ້ນເນາະ ລາຍໄດ້ມັນຈະເຂົ້າມາເລື້ອຍໆ. ໂຕນີ້ເປັນລາຍໄດ້ຂອງບໍລິສັດອິນດີມທີ່ມອບໃຫ້ກັບສະມາຊິກທຸກຄົນ ບໍ່ມີວັນຈົບສິ້ນເນາະ. ໂຕນີ້ໄດ້ເລື້ອຍໆ ບໍ່ໄດ້ຈຳກັດຊັ້ນລູກເຫຼນຫຼານຫຼອນຄືບໍລິສັດອື່ນໆເນາະ. ຂອງເຮົາໃຫ້ຕະຫຼອດເນາະ ຂໍພຽງແຕ່ເປັນສະມາຊິກຂອງອິນດີມ ສາມາດຮັບລາຍໄດ້ໃນຂໍ້ທີໜຶ່ງນີ້ເນາະ ຕະຫຼອດໄປເນາະ ບໍ່ວ່າຊິຈັກມື້ຈັກວັນຈັກເດືອນຈັກປີ ຮັບໄດ້ຕະຫຼອດຊີວິດເນາະ ໃນລາຍໄດ້ຂໍ້ທີໜຶ່ງນີ້. ທີ່ຈິງແລ້ວລາຍໄດ້ກັບບໍລິສັດອິນດີມເຮົາມີຫຼາຍຂໍ້ ຫຼາຍຂໍ້ເນາະ ແຕ່ຂ້າພະເຈົ້າມາເວົ້ານີ້ພຽງແຕ່ຂໍ້ໜຶ່ງເທົ່ານັ້ນເນາະ. ຖ້າວ່າສະມາຊິກເຮົາແນະນຳເຂົ້າມາໄປບອກຕໍ່ເກີດຂຶ້ນເນາະ ເລື້ອຍໆ ເລື້ອຍໆ ລາຍໄດ້ມັນກໍຈະຄູນທະວີຂຶ້ນເລື້ອຍໆ ນຶກອອກບໍ່? ເພາະວ່າເຮົາແນະນຳສອງຄົນ ເຮົາໄດ້ 400 ບາດ ສະມາຊິກແຕກໄປມັນກໍຕ້ອງເປັນສີ່ຄົນ ມັນກໍຕ້ອງເປັນແປດຄົນ. ທຸກໆສະມາຊິກທີ່ເຂົ້າມາ ເຮົາໄປໂຟກັສງານຂອງເຂົາແຄ່ສອງຄົນເນາະ ເຮັດງ່າຍໆ ບໍ່ມີຂັ້ນຕອນຫຍຸ້ງຍາກ ບໍ່ຕ້ອງໄປຕີລັງກາຄິດ ບໍ່ຕ້ອງໄປກັບຫົວຄິດວ່າທຸລະກິດເຄືອຂ່າຍຂອງເຮົາຕ້ອງໄປພຣີເຊັນສິນຄ້າ ຕ້ອງໄປເອົາສິນຄ້າມາສະຕັອກ ຕ້ອງໄປໂພສຂາຍບໍ່ເນາະ. ບໍລິສັດຂໍໃຫ້ເຮົາໄປປະຊາສຳພັນແຄ່ສອງຄົນເທົ່ານັ້ນເນາະ ສອງຄົນເທົ່ານັ້ນ. ໃຜເຮັດໄດ້ ຮີບຕັດສິນໃຈເຂົ້າມາຮ່ວມເປັນຕົ້ນສາຍໃນບໍລິສັດອິນດີມເນາະ. ເພາະວ່າບໍ່ແນ່ອາດຈະເປັນທ່ານເນາະ ທີ່ເປັນຄົນທຳອິດ ລຸ້ນທຳອິດ ລຸ້ນບຸກເບີກຂອງປະເທດລາວເນາະ ທ່ານກໍຈະມີສິດສາມາດປະສົບຜົນສຳເລັດກັບບໍລິສັດທີ່ມີຊື່ວ່າອິນດີມເນາະ. ບໍ່ແນ່ຊີວິດຂອງທ່ານອາດຈະປ່ຽນແປງໄປໃນທາງທີ່ດີຂຶ້ນທີ່ເຄີຍເປັນຢູ່ກໍໄດ້ເນາະ. ຂໍແຄ່ຄົນທີ່ພ້ອມເນາະ ພ້ອມທີ່ຄິດວ່າການທີ່ມາແນະນຳສອງຄົນບໍ່ລຳບາກກັບຊີວິດເນາະ ພ້ອມທີ່ຈະມາເປັນຕົ້ນສາຍຂອງປະເທດລາວເຮົາເນາະ. ຂ້າພະເຈົ້າມາແນະນຳ ພ້ອມທີ່ຈະຊ່ວຍເຫຼືອເນາະ ທຸກໆຄົນທີ່ຢາກມີຊີວິດທີ່ດີຂຶ້ນເນາະ ທີ່ຢາກປົດໜີ້ເນາະ ຕັດສິນໃຈເຂົ້າມາເນາະ. ບໍ່ວ່າຊິຕັດສິນໃຈເຂົ້າມາດ້ວຍວິທີໃດເນາະ ເຂົ້າມາກ່ອນ ຕອນນີ້ມີໂອກາດສູງທີ່ສຸດເນາະ ທີ່ທ່ານຈະເປັນລຸ້ນແລກໆຂອງປະເທດລາວເນາະ ທີ່ຈະມີຊີວິດທີ່ປ່ຽນແປງໄປໃນທາງທີ່ດີເນາະ ກັບບໍລິສັດອິນດີມ. ຂ້າພະເຈົ້າເຊື່ອວ່າບໍລິສັດອິນດີມນີ້ເປັນບໍລິສັດທີ່ທຸກຄົນຕ້ອງສົນໃຈເນາະ ກ່ຽວກັບທຸລະກິດແຜນການຕະຫຼາດເພິ່ນເນາະ ເພາະວ່າເຮັດງ່າຍ. ຂ້າພະເຈົ້າມີຄວາມໝັ້ນໃຈວ່າມາເປີດໂຕຢູ່ທີ່ປະເທດລາວເຮົາແລ້ວ ຄົນຮູ້ຈັກຫຼາຍຂຶ້ນ ກໍຈະມີຄົນສົນໃຈຢາກເຂົ້າມາຮ່ວມທຸລະກິດແນ່ນອນເນາະ. ສຳລັບມື້ນີ້ຂ້າພະເຈົ້າມາບອກກ່າວແນະນຳປະມານສ່ຳນີ້ກ່ອນເນາະ. ດຽວມື້ໜ້າໂອກາດດີ ຂ້າພະເຈົ້າຊິມາແນະນຳລາຍລະອຽດແຜນລາຍໄດ້ໃນຂໍ້ຕ່າງໆ ກ່ຽວກັບບໍລິສັດອິນດີມເນາະ ສຳລັບໃນໂອກາດໜ້າເນາະ. ມື້ນີ້ຂ້າພະເຈົ້າຂໍຕົວລາໄປກ່ອນເນາະ. ສະບາຍດີ.